ສະບາຍດີ ສະບາຍດີທຸກຄົນ. ມື້ນີ້ກະເຊົ້າຂອງວັນສຸກແລ້ວເນາະ, ກຽມຕົວຈະເດີນທາງກັບທີ່ນະຄອນຫຼວງວຽງຈັນ. ຈະໄດ້ກັບແທ້ບໍ່ມື້ນີ້ ຫຼືເປັນມື້ອື່ນ? ໜ້າຈະເກັບອຸປະກອນເສື້ອຜ້າໝົດແລ້ວ. ນີ້ກໍຈະເປັນບັນຍາກາດຂອງທີ່ທຳງານເນາະ. ອາທີ່ມາຢູ່ນີ້ກໍໄດ້ຄົບ 1 ເດືອນ ທີ່ມາຢູ່ຟາມສັງທອງບ້ານນາສາເນາະ. ຢູ່ນີ້ກະຖາມວ່າມ່ວນບໍ່ ກະມ່ວນ ກະໄດ້ບັນຍາກາດອີກແບບໜຶ່ງ. ກະຈັ່ງໃດກະແລ້ວແຕ່ ຢ່າລືມຖິ່ນພູມລຳເນົາເຮົາ. ເຮົາຈະຕຽມຕົວຂຶ້ນພຣີເຊັນງານພາຍໃນທ້າຍອາທິດນີ້. ບໍ່ມີຫຍັງຫຼາຍທຸກຄົນ ແຄ່ເອົາຄວາມຄິດຮອດມາຝາກ ເປັນຄວາມຊົງຈຳທີ່ຈະເກັບໄວ້ເນາະ.